ອນນີ້ກຳລັງແຫ່ຮາວໜ້າວັດພີ່ນ້ອງ. ກາບທັກທາຍສະບາຍດີເນາະ FC ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ມື້ນີ້ກະຊິມີງານບຸນຜ້າປ່າພີ່ນ້ອງເອີຍ ບ້ານຈອມຫານ ເມືອງອາດສະພອນ ແຂວງສະຫວັນນະເຂດ. ແລ້ວຂ້ອຍກະຊິພາທຸກຄົນໄປເບິ່ງບັນຍາກາດພາຍໃນງານນະພີ່ນ້ອງເນາະ. ຕອນນີ້ກະກຳລັງຊິລົງໄປພີ່ນ້ອງເອີຍ ວ່າມັນຊິມີພີເລີແດ່ເນາະພີ່ນ້ອງເນາະ. ແລ້ວກະຊິຖ່າຍພາບບັນຍາກາດໃຫ້ພີ່ນ້ອງທຸກຄົນໄດ້ຮັບເບິ່ງຮັບຊົມນຳກັນເນາະພີ່ນ້ອງເນາະ. ໄປ ໄປເບິ່ງນຳກັນພີ່ນ້ອງເອີຍ ວ່າມັນຊິເປັນແນວໃດ. ຕອນນີ້ກະຂ້ອຍໄດ້ມາຮອດໜ້າງານເນາະພີ່ນ້ອງເນາະ. ຕອນນີ້ກຳລັງເລີ່ມຊິແຫ່ຮາວບ້ານພີ່ນ້ອງເອີຍ. ລົດຜ້າປ່າເພິ່ນກະຫາກະມາຮອດນີ້. ຊາວບ້ານເພິ່ນກະກຳລັງພາກັນມາເຕົ້າໂຮມ. ຫຼັງຈາກພາກັນມາເຕົ້າໂຮມຢູ່ນີ້ແລ້ວໝົດ ແລ້ວກະຫຼາຍໆຄົນ ແລ້ວກະຊິພາກັນແຫ່ຮາວໄປຢູ່ໃນວັດພຸ້ນລະພີ່ນ້ອງເອີຍ. ຕອນນີ້ກຳລັງເຖົ້າແກ່ນາຍໂຮມເພິ່ນກຳລັງຊິມາເຕົ້າໂຮມກັນຢູ່ນີ້ພີ່ນ້ອງເອີຍ. ນີ້ມີຄ້ອງ ມີກອງ ມີສະໄໜພີ່ນ້ອງເອີຍ. ຈັກໜ້ອຍກະຊິແຫ່ຮາວໄປຂ້າງໃນພຸ້ນລະ. ນີ້ກະຫຼັງຈາກພາກັນມາເຕົ້າໂຮມຫຼາຍແລ້ວເນາະພີ່ນ້ອງເນາະ. ນີ້ໝົດບ້ານຈອມຫາດ ຫຼືບ້ານໃກ້ຄຽງພີ່ນ້ອງເອີຍ. ແລ້ວກະຊິແຫ່ຮາວໄປດ້ານໃນພຸ້ນລະບາດນີ້. ນີ້ ອັນນີ້ກະຊິເປັນບັນຍາກາດການແຫ່ຜ້າປ່າເນາະພີ່ນ້ອງເນາະ. ນີ້ ອັນນີ້ຊິມາແຕ່ທາງເມືອງອາດສະພອນ ຫຼືມາຈາກແຂວງສະຫວັນນະພີ່ນ້ອງ. ແມ່ອອກມາຈາກແຂວງສະຫວັນກະມີພີ່ນ້ອງເອີຍ, ມາຈາກເມືອງອາດສະພອນກະມີ. ວ່າມາຫຼາຍບ້ານຫຼາຍເມືອງສົມຄວນເນາະພີ່ນ້ອງເນາະ. ນີ້ ຕອນນີ້ກະໄດ້ຮາວຮອດເຄິ່ງບ້ານພີ່ນ້ອງເອີຍ. ຖືວ່າຄົນມາກໜ້າຫຼາຍຕາສົມຄວນນະພີ່ນ້ອງເອີຍ. ຖືວ່າງານນີ້ຄົນຫຼາຍສົມຄວນພີ່ນ້ອງເອີຍ. ຖືວ່າຕົ້ນກະຖືວ່າຫຼາຍສົມຄວນນະພີ່ນ້ອງເອີຍ ງານນີ້ ຕົ້ນເຮີດລະຕົ້ນພີ່ນ້ອງເອີຍ. ອັນນີ້ກະຊິເປັນນ້ອງໆນັກຮຽນພີ່ນ້ອງ ຊິຕ້ອນຮັບ. ຕອນນີ້ກຳລັງແຫ່ຮາວໜ້າວັດພີ່ນ້ອງ. ຖືວ່າບັນຍາກາດກະຄຶກຄື້ນມ່ວນຊື່ນສົມຄວນນະພີ່ນ້ອງເອີຍ. ຖືວ່າງານບຸນແຫ່ຜ້າປ່າວັດຈອມຫາດ. ຖືວ່ານ້ອງໆເຂົາແຕ່ລະຄົນກະມີແຕ່ຜູ້ໜ້າຮັກ ໜ້າຮັກທຸກຄົນນະ. ຖືວ່າຟ້ອນງາມສົມຄວນພີ່ນ້ອງເອີຍ. ອັນນີ້ຊິເປັນໂຮງຮຽນ ມ.ຕົ້ນ ບ້ານວຽງໄຊພີ່ນ້ອງເອີຍ. ແລ້ວກະມີນ້ອງໆທາງໂຮງຮຽນປະຖົມບ້ານຈອມຫານແດ່ເນາະພີ່ນ້ອງເນາະ. ນີ້ຊິມາຟ້ອນນຳກັນພີ່ນ້ອງເອີຍ. ຕອນນີ້ກຳລັງແຫ່ເຮົາມາຢູ່ໜ້າວັດເນາະພີ່ນ້ອງ. ອັນນີ້ຊິເປັນວັດບ້ານຈອມຫານພີ່ນ້ອງເອີຍ. ຫຼັງຈາກແຫ່ເຮົາຮອດວັດເປັນທີ່ຮຽບຮ້ອຍ ແລ້ວກະຊິພາກັນແຫ່ອ້ອມວັດພີ່ນ້ອງເອີຍ ຕັກສາມຮອບ.ຍິ້ມແດ່ເດີ ຍິ້ມແດ່ເດີ. ແລ້ວກໍຊິໃຫ້ເນາະ ໃນບັນດາຜ້າປ່າສາມັກຄີ ປັດໄຈ 20,000 ກີບ ສາທຸ ສາທຸ ຄຳຈູເດີ ດີແນ່ ພີ່ນ້ອງ ມາສະຫວັນ ລົງໄປຟ້ອນເດີ ໄປຟ້ອນກັນ. ມົນເດີ ສາທຸທານໃນເດີ ເດີ. ແລ້ວບັນຍາກາດພາຍໃນວັດກໍຖືວ່າຄົນມາກໜ້າຫຼາຍຕາສົມຄວນນະພີ່ນ້ອງເອີຍ. ຄົນທາງພຸ້ນກໍນັ່ງເຕັມພີ່ນ້ອງເອີຍ. ຢູ່ເທິງທ່ານຫົວແຈກກໍມີພີ່ນ້ອງເອີຍ. ຄົນຖືວ່າຫຼາຍສົມຄວນ. ຕອນນີ້ກໍໄດ້ແຫ່ອ້ອມວັດ ຫາກໍໄດ້ຮອບໜຶ່ງພີ່ນ້ອງເອີຍ. ຍັງອີກສອງຮອບພຸ້ນລະ. ຜູ້ຍິງຊິເສື້ອດຳ ແລ້ວກະນຸ່ງສິ້ນດຳເນາະ ເປັນເງາະ ແລ້ວກະຊິແຜ່ມັດແອວ. ຜູ້ຊາຍກະຊິນຸ່ງສົ້ງດຳ ແລ້ວກະເສື້ອດຳ ແຜ່ມັດແອວ ພີ່ນ້ອງເອີຍ. ແລ້ວຕອນນີ້ກະນ້ອງໆເຂົາກະໄດ້ແຫ່ຄົບສາມຮອບເປັນທີ່ຮຽບຮ້ອຍນະ ພີ່ນ້ອງໆ. ນ້ອງໆເຂົາກະຟ້ອນນຳມາທາງນີ້ເລີຍ. ຈຳນວນປັດໄຈ 20,000 ກີບ ສາທຸ ຕິດຕາມມາທາງນີ້ ໂມທະນາຕໍ່ຍອດປັດໄຈ 20,000 ກີບ ສາທຸ ໂມທະນາບຸນເດີ. ຫຼັງຈາກນ້ອງໆເຂົາຟ້ອນເຜື່ອຢາ ແລ້ວກະຊິມາກິນນ້ຳກິນໃນພີ່ນ້ອງເອີຍ ແລ້ວກະເອົານ້ຳຫວານພີ່ນ້ອງເອີຍ. ເຂົາກະຊິແຈກຟຣີພີ່ນ້ອງເອີຍ ໝ່ອງນີ້ນະພີ່ນ້ອງເອີຍ. ຊິເອົາຄົນລະຈອກ ຄົນລະຈອກພີ່ນ້ອງເອີຍ ເພາະວ່າມັນຮ້ອນໆ ໄມ່ໄດ້ກິນນ້ຳເຢັນໆນະພີ່ນ້ອງເນາະ. ຖືວ່າບັນຍາກາດເປັນໄປໂດຍຄວາມຮ້ອນພີ່ນ້ອງເອີຍ. ຖ້າກິນນ້ຳເຢັນໆແບບນີ້ກໍໜ້າຊິນັ້ນພີ່ນ້ອງເອີຍ. ອັນນີ້ກໍຊິເປັນໂຮງທານເນາະພີ່ນ້ອງເນາະ ມີນ້ຳຫວານພີ່ນ້ອງເອີຍ ນີ້ນ້ຳແຂງຄົນລະຈອກ ຄົນລະຈອກແບບນີ້. ຟຣີບໍ່ນະ ຟຣີບໍ່? ແຊບບໍ່? ສະບາຍດີສາວແຕງໂມ ມາຮອດແຕ່ເຫິງແລ້ວບໍ່ນີ້ນະ? ຢ່າເມີລະ ຢ່າເມີລະ. ມາຈັກຄົນວະ? ໄປເລາະໂຖແລ້ວບໍ່ນີ້ນະ? ອັນແຖວວັດນີ້ນະ ເລາະໂຖມາແລ້ວເນາະ. ຂອບໃຈ ຂອບໃຈ ແລ້ວຂ້ອຍກໍຊິເລາະໄປທາງພຸ້ນແລ້ວບັດນີ້. ອັນນີ້ກໍຊິເປັນແມ່ອອກເພິ່ນພີ່ນ້ອງ ຊິພາກັນນັ່ງຢູ່ແບບນີ້ ຫຼັງຈາກ ເຂົາແຫ່ຜ້າປ່າເພິ່ນແລ້ວ ແລ້ວກະນີ້ຊິພາກັນນັ່ງ ແລ້ວອັນນີ້ກະຊິເປັນພາບບັນຍາກາດຢູ່ດ້ານນອກເນາະ ພີ່ນ້ອງເນາະ. ເຂົາກະຊິຂາຍເຄື່ອງຂາຍຂອງເພິ່ນແບບນີ້ລະ ພີ່ນ້ອງເອີຍ. ແຕ່ວ່າວົງດົນຕີວົງເພິ່ນເລີຍນະ ເຂົາຊິມາລົງ ພີ່ນ້ອງເອີຍ ມື້ນີ້ນະ ເພາະວ່າເຂົາຮັບງານຫຼາຍງານ ມີແຕ່ມາສະໄລເດີ ແລ້ວກະສັດມາປຸງ ຂາຍເຄື່ອງຂາຍຂອງຫຼາຍໆອັນ ພີ່ນ້ອງເອີຍ. ຂຶ້ນແລ້ວບໍ່? ຂຶ້ນລະ ຂຶ້ນໄວແທ້ ຂຶ້ນກ່ອນ. ຕອນນີ້ກະເຂົາເລີ່ມເມີເລີ່ມເພີຫຼາຍແລ້ວ ພີ່ນ້ອງເອີຍ. ເຂົາຟ້ອນແລ້ວ ແລ້ວກະແຫ່ອັນນັ້ນອັນນີ້ກະແລ້ວໝົດລະ ແລ້ວຂ້ອຍກະຊິຂຶ້ນເມີເນາະ ພີ່ນ້ອງເນາະ. ແລ້ວກະຂອບໃຈຄົນທີ່ເຮົາມາເບິ່ງແຕ່ຕົ້ນຈົນຈົບເນາະ ພີ່ນ້ອງເນາະ. ແລ້ວກະຝາກພີ່ນ້ອງກົດໄລກົດແຊກົດຕິດຕາມນຳແດ່ເດີ ພີ່ນ້ອງເດີ. ແລ້ວສຳລັບຄລິບນີ້ກະຂ້ອຍຊິພາມາເບິ່ງມາຊົມສ່ຳນີ້ເນາະ ພີ່ນ້ອງເນາະ. ສຳລັບຄລິບນີ້ກະຊິຂໍລາໄປກ່ອນ ພີ່ນ້ອງເອີຍ.